ສະບາຍດີ. ຕອນນີ້ເຮົາກໍຢືນຢູ່ທາງໜ້າຕະຫຼາດບ້ານຫ້ວຍນ້ຳໃສ. ອັນນີ້ຕະຫຼາດຫ້ວຍນ້ຳໃສ. ຈຸດປະສົງເຮົາກໍຄືວ່າຊິໄປຫຼິ້ນສວນໝາກເງາະ. ກໍຈັ່ງວ່າເຮົາມາຢືນຖ່າຍຮູບຢູ່ນີ້ ເພາະວ່າຢາກບອກໃຫ້ພີ່ນ້ອງວ່າ ຖ້າຫາກວ່າທາງເຂົ້າໄປສວນເພິ່ນນະ ແມ່ນຕະຫຼາດຫ້ວຍນ້ຳໃສເລີຍເດີ. ນີ້ລະທາງເຂົ້າໄປ ກໍເຂົ້າໄປນີ້ເລີຍ. ເຂົ້າໄປນີ້ເລີຍ ຫຼັງຕະຫຼາດລາວເລີຍລະ. ຕະຫຼາດນີ້ກໍເປັນຂອງເພິ່ນ ເປັນເຈົ້າຂອງສວນເອງ. ຕະຫຼາດນີ້ກໍໄດ້ ຕະຫຼາດຫ້ວຍນ້ຳໃສນີ້ກໍ ເຫັນບໍ່ ຊື່ຕະຫຼາດກໍຢູ່ນີ້. ບາດນີ້ຄັນເຮົາຊິໄປທາງດ້ານຂວາເຮົານີ້ ທີ່ເຮົາຢືນຢູ່ຕໍ່ໜ້າຕະຫຼາດນີ້ ໄປດ້ານຂວານີ້ ໄປເມືອງສັງທອງ. ມັນມາງ່າຍໆຊີ້ແຫຼະ ມາງ່າຍໆ. ເອົາ ບາດນີ້ເຮົາກໍຊິໄດ້ເຂົ້າໄປໃນສວນລອງເບິ່ງ. ຕອນນີ້ເຮົາກໍມາຮອດມາເຖິງສວນ ຊື່ສວນບອກເພິ່ນດູລະ. ສວນຫ້ວຍນ້ຳໃສ. ຫ້ວຍນ້ຳໃສ. ອັນນີ້ແມ່ນເມືອງອັນ ເມືອງສີໂຄດຕະບອງ. ສີໂຄດຕະບອງ. ໂດຍ. ໂອ້ ອັນເຮົາກໍໄດ້ຍິນອອກຂ່າວວ່າ ອັນເພິ່ນເປີດບຸບເຟ ຊິເປັນປີນີ້. ແມ່ນ ປີແລກເລີຍ ປີແລກຂອງເຮົາເລີຍ. ເປີດເປັນທາງການແມ່ນວັນທີ 20 ວັນທີ 20 ແຕ່ ແຕ່ເລີ່ມແຕ່ນີ້ກໍໄດ້. ແມ່ນ ແຕ່ສ່ວນອັນເພິ່ນເຫັນຕາມຄລິບໂຄສະນາເນາະ ຕາມທີ່ຣີວິວຫັ້ນ ເຮົາຕ້ອງຂໍໂທດທາງລູກຄ້າເນາະ ບໍ່ໄດ້ແຈ້ງແບບລາຍລະອຽດທີ່ວ່າເປີດມື້ໃດ. ແຕ່ກໍບໍ່ເປັນຫຍັງ ໃຫ້ລູກຄ້າເຂົ້າມານີ້ ເຮົາກໍບໍ່ໃຫ້ເສຍທ່ຽວ ເຂົ້າມາເລາະມາຊົມໄດ້ ເພາະວ່າເຮົາຍັງບໍ່ໄດ້ຈັດໃຫ້ມັນເປັນລະບົບລະບຽບເທື່ອຊີ້ນະ. ແຕ່ຜູ້ໃດກໍມາກໍບໍ່ເສຍທ່ຽວ ເຂົ້າມາເລີຍ. ສວນເຮົານີ້ຊິເປັນແບບສວນອໍແກນິກ ອໍແກນິກແທ້ເລີຍ ບໍ່ມີສານເລີຍ. ແລະມັນມີຫຼາຍຢ່າງຫຼາຍຕົ້ນ. ແມ່ນ ຫຼາຍ ມີໝາກເງາະ ໝາກຕ້ອງ ໝາກສີດາ. ຕອນແລກຊິເປັນສວນໝາກສີດາ ແຕ່ດຽວນີ້ໝາກເງາະຫຼາຍກວ່າໝາກສີດາລະ. ໝາກມ່ວງ ໝາກໄມ້ ຫຍັງຫຼາຍຢ່າງແຫຼະ ໝາກມີ້ກໍມີ. ໝາກມີ້ກໍມີ. ແມ່ນ ມີໜ່ວຍບັກໃຫຍ່ເຮົາເກັບຂາຍນີ້. ອັນນີ້ຕົວຢ່າງວ່າເພິ່ນເກັບມາຕຽມຊິຂາຍຕົວນີ້ບໍ່? ແມ່ນ ອັນນີ້ເຮົາຊິສັ່ງເປັນກິໂລຂາຍ. ສັ່ງເປັນກິໂລ ຢູ່ໃນບຸບເຟ ຖ້າແບບຜູ້ຊິເອົາກັບບ້ານ ເຮົາຊິເອົາເປັນກິໂລຂາຍເພິ່ນເລີຍ. ລາຄາບຸບເຟຫັ້ນ 89 ກີບຕໍ່ໜຶ່ງຫົວ. ກິນໝົດມື້ເລີຍ. ຕາມສະບາຍເລີຍ. ຕາມສະບາຍ ເຂົ້າມາກິນ ອັນລິມິດເລີຍ. ແມ່ນລະ. ກໍແປວ່າດີສຳລັບຄອບຄົວເຂົາເຈົ້າ ແມ່ນ ພາລູກພາຫຼານເຂົາເຈົ້າມາທ່ຽວກັນ ຮົ່ມພ້ອມວ່າຊັ້ນໄປ ອາກາດກໍເຢັນດີ. ແມ່ນ ແຕ່ເຮົາຊິຈັດໃຫ້ເປັນລະບຽບກວ່ານີ້ຫຼາຍກ່ອນ. ທາງມານີ້ກໍງ່າຍ ງ່າຍ ສັດຊື່ມາຈາກສາມແຍກສີໄຄເລີຍ ຕົງມາຮອດເລີຍຫ້ວຍນ້ຳໃສ. ຫ້ວຍນ້ຳໃສບໍ່ນີ້ນະ? ຫຼັງຕະຫຼາດຫ້ວຍນ້ຳໃສເລີຍ. ອັນນີ້ຫຼັງຕະຫຼາດຫ້ວຍນ້ຳໃສບໍ່? ແມ່ນ. ທາງມາງ່າຍໆ ແປວ່າ ອັນນ່າ ເຂົ້າ ເປັນໂລ ໂລເທົ່າໃດ ຄັນຢູ່ບ້ານ? ເປັນກິໂລ ກິໂລໜຶ່ງແຫຼະ. ກິໂລ ເຮົາຂາຍແມ່ນກິໂລ 45. ກິໂລ 45. ແມ່ນ ລາຄາສົ່ງເຮົາ ລາຄາສົ່ງເກັບຈາກສວນເລີຍ. ຕອນນີ້ກໍຄັນວ່າພາພວກເຮົາໄປເລາະຫຼິ້ນ ບາງທີວ່າເຂົ້າໄປໃນສວນມັນມີໝາກໄມ້ຊະນິດໃດແດ່ ໂຕໃດມັນສຸກ ໂຊນໃດກໍຈະຮູ້ຈັກເນາະ. ໄດ້ ໄດ້ ນັ້ນແຫຼະ. ຄືຕອນນີ້ຄືເຂົາເຈົ້າຄົນງານກຳລັງກຽມເບິດ. ໂຕນີ້ເປັນກຳລັງ ແມ່ນ ກໍງາມໄປແບບອີກລັກສະນະໜຶ່ງ ເພາະວ່າມັນກຳລັງຂຽວເດ້. ກຳລັງຊິສຸກລະ. ກຳລັງຊິສຸກນີ້ນະ. ອີກທິດສອງອາທິດແຫຼະ. ປູກດ້ວຍວິຊາການ ໂດຍທີ່ວ່າບໍ່ໄດ້ໃສ່ເຄມີທັງລ້ວນໆເນາະ. ຝຸ່ນທຳມະຊາດ ເບິດ ຝຸ່ນທຳມະຊາດຂອງເຮົາ. ນີ້ແຄມຂອງແດ່ ແຄມຂອງ. ປູກຫຍັງກໍຂຶ້ນກໍງາມແຖວນີ້ນະ. ແຕ່ວ່າຮູ້ສຶກວ່າດຽວນີ້ປະເທດລາວເຮົານີ້ ເຂົາເຈົ້າກໍມີຟາມນັ້ນຟາມນີ້ຫຼາຍ ໂດຍສະເພາະໝາກໄມ້ ແລ້ວກໍ ແມ່ນໆ ຟາມເປັດຟາມໄກ່ກໍຫຼາຍ. ແປວ່າລາວເຮົາກໍພັດທະນາຫຼາຍ. ແມ່ນ. ເຫັນບໍ່? ກໍຄືສວນເຮົາແຕ່ກີ້ຈະມີພໍ່ຕູ້ເຮົາເປັນຄົນເບິ່ງ. ແຕ່ກີ້ເລີ່ມມາຕັ້ງແຕ່ພໍ່ຕູ້ພຸ້ນຫວາ? ແມ່ນ ຕັ້ງແຕ່ພຸ້ນແຫຼະ ລຸ້ນບັນພະບຸລຸດເພິ່ນສືບກັນມາພຸ້ນແຫຼະ. ໂອ້ ແປວ່າມີຫຼາຍປີແລ້ວສວນນີ້ເນາະ. ມີຫຼາຍປີແລ້ວ ເປັນດິນສືບທອດກັນມາ ແລ້ວກໍຕົກຮອດລຸ້ນພໍ່ເຮົາ. ຕອນແລກເພິ່ນກໍອັນເກັບສົ່ງຕະຫຼາດ ແຕ່ຫາກໍໄດ້ໄອເດຍປີນີ້ ເພາະວ່າ ປີນີ້ວ່າຊິເຮັດບຸບເຟເນາະ. ແມ່ນ ປີນີ້ເຮັດບຸບເຟ ກຳລັງເລີ່ມຈັດການແລ້ວ ເພາະມັນກໍເປັນປີແລກ ມັນກໍຄືແບບຕະກຸກຕະກາກໜ້ອຍໜຶ່ງ ແຕ່ບໍ່ເປັນຫຍັງ ບໍ່ໂທດກັນ. ທຸກຢ່າງກໍແມ່ນເກັບອອກຈາກສວນນີ້ ແລ້ວກໍໄປອັນຕະຫຼາດຫ້ວຍນ້ຳໃສນີ້. ແມ່ນ ຫ້ວຍນ້ຳໃສ ແລ້ວກໍສົ່ງຕະຫຼາດໃນ ສົ່ງຕະຫຼາດໃນເດ້. ແມ່ນ. ຊື່ຫຍັງກໍລະ? ເຮົາຊື່ແຊມ. ຊື່ແຊມເນາະ. ຊື່ແຊມ ນັ້ນລະ. 4 ເຮັກຕາບໍ່ເພິ່ນວ່າ? ເພິ່ນວ່າ 4 ເຮັກຕາເດ້. ໂອ້ ນີ້ເດ້ ອັນນ່າ ແບບວ່າຝຸ່ນເພິ່ນກໍ ນີ້ແຫຼະ ຝຸ່ນທຳມະຊາດ ເຮົາປະສົມເອົາເລີຍນີ້. ນີ້ມັນກຳລັງ ອັນນີ້ແມ່ນຝຸ່ນແບບທຳມະຊາດ ທຳມະຊາດເລີຍ ເຮົາປົນດິນ ຂີ້ແກບ ຂີ້ງົວ ຂີ້ງົວ. ອັນນີ້ເພິ່ນຊິເອົາໄປໃສ່ອັນເບ້ຍບັກສີດາຢູ່ລຸ່ມຫັ້ນ ໄປໃສ່ຝຸ່ນໃຫ້ມັນ. ອັນນີ້ກໍບັກຕອງ. ຕົ້ນບັກຕອງ ດົກຂະໜາດ ເປັນ ໂອ້ ເປັນຫຼາຍເນາະ ບັກຕອງ ເປັນລູກປີອັນນີ້ນະ. ໂຕນີ້ບໍ່ໃຫ້ມັນສຸກຄັກນີ້ ມີຫຼາຍຕົ້ນຕິ. ແມ່ນ. ໄປເບິ່ງຫາບ່ອນມັນສຸກເບິ່ງ. ນີ້ເນາະ ນີ້ ແໝ ມີຄົນທຳງານ ກຳລັງຈັດການ ເປັນລະບຽບ ທາງ ເຫັນບໍ່? ໂອ້ ຄັກຫຼາຍເດີ ບັນຍາກາດແປວ່າເຢັນເນາະ. ເຢັນ ເຢັນດີ ລົມມັນພັດວິວໆມາ. ອັນນີ້ເດ້ ບັກສີດອກສີດາ. ແມ່ນ ອັນນີ້ເພ້ຍມັງກອນ. ຕົວນີ້ນະ ຕົວນີ້ກໍບັກສີດາຕ້ອງໄດ້ຫຸ້ມເນາະ ຕ້ອງໄດ້ຫຸ້ມໄວ້ ຕ້ອງໄດ້ຫໍ່ມັນ ບົ່ມມັນໄວ້ ຫໍ່ໄວ້ ເພາະວ່າແມງໄມ້ມາຕອມມັນກໍກັດ ແມງໄມ້ເຈາະ ມັນມັກແມງມັກມັນນະ. ໃຫ້ລູກຄ້າ ໂອ້ ບໍ່ ຝັ່ງນັ້ນກໍແມ່ນຂອງເຮົາອະ ບໍ່ ຕົວນີ້ເປັນຂອງພີ່ນ້ອງ ຂອງພີ່ນ້ອງ ພີ່ນ້ອງແມ່ນລະ ຕົວນີ້ກຳລັງຊິສຸກ ແປວ່າອາທິດຊິມານີ້ ແປວ່າສຸກເລີຍນີ້ນະ ຫຼືວ່າອີກ ອີກ 3-4 ມື້ກໍເລີ່ມ 3-4 ມື້ກໍເລີ່ມສຸກບໍ່ນີ້ ແມ່ນລະ. ອໍ ແຕ່ຢູ່ເທິງຫັ້ນອີກປະມານທິດໜຶ່ງສອງທິດ. ທີນີ້ເຮົາຕ້ອງໄດ້ຕັດລົງເລື້ອຍໆ ເພາະວ່າມັນບໍ່ສູງບໍ່ ແມ່ນໆ ຕ້ອງໄດ້ ບາງຕົ້ນເຫັນບໍ່ ມັນກໍຕ້ອງເອົາໄມ້ຄ້ຳນີ້ມັນໂກ່ງລົງນີ້ ມັນເປັນຫຼາຍ ມັນເປັນຫຼາຍ ມັນໜັກ ໂອ້ ຄັນບໍ່ຄ້ຳນີ້ແປວ່າ ໂອ້ ຫັກ ຫັກລົງເລີຍ ຫັກແນ່ນອນ ຫັກແນ່ນອນເລີຍ. ເປັນຫຼາຍ ເຮັດຈັ່ງໃດມັນຄືດົກແທ້ຫວາ ມັນກໍລ້ຽງເອົາແຫຼະ ປູກດ້ວຍວິຊາການແທ້ໆເດ້ນີ້ນະ ແມ່ນ ອັນເລື່ອງປູກຝັງເຮົາກໍບໍ່ຄ່ອຍຮູ້ຫຼາຍ ເພາະວ່າເຮົາເນັ້ນບໍລິຫານຢ່າງດຽວ ເພາະວ່າດິນແຖວນີ້ມັນອາດຈະເປັນດິນດີ ຕາມເບິ່ງນີ້ກໍໄດ້ ແມ່ນບໍ່? ໂອ້ ງາມຫຼາຍ ງາມຫຼາຍອີກ ມື້ທີແລກວັນທີ 25 20 ນີ້ອາດຈະເນາະ ຄົນຈະຫຼາຍ ໜ້າຈະຫຼາຍ ໜ້າຈະຫຼາຍ ເພາະວ່າຫາກໍລົງໂຄສະນາມື້ວັນສຸກນີ້ໜຶ່ງ ເສົາອາທິດມາແລ້ວ ໂອ້ ຮັບບໍ່ທັນລະ ກໍເລີຍແກ້ໄຂໜ້າງານມັນກ່ອນຊະ ໂຊນນີ້ມັນສຸກບໍ່ ເລີ່ມແຕ່ນີ້ໄປບໍ່? ແມ່ນ ເລີ່ມແຕ່ນີ້ໄປຈົນຮອດຟາກຊ້າຍພຸ້ນເລີຍ ແມ່ນລະ ຄັນເຮົາມາ ຜູ້ໃດມາເຂົ້າມາກ່ອນກັບເດັກນ້ອຍ ເຂົາກໍຊິເອົາໝ່ອງນີ້ແຫຼະ ເພາະວ່າມັນຕ່ຳກວ່າໝູ່ເດ້ແຖວນີ້ນະ ໝາກທີ່ແຊບສູງ ຢູ່ສູງບັດນີ້ນະ ແມ່ນລະ ໝາກແຊບຢູ່ສູງ ກໍ ໂອ້ ກໍຫຼາຍ ເປັນຫຼາຍ ຫຼາຍ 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 ມີຕະຫຼາດ ຄວາມຕະຫຼາດ ຕະຫຼາດຂອງພວກເຈົ້າເລີຍນະເນາະ ແມ່ນ ຕະຫຼາດຂອງເຮົາເບິດ ຕະຫຼາດຫ້ວຍນ້ຳໃສ ແມ່ນ ສວນຫ້ວຍນ້ຳໃສ ແລ້ວພຸ້ນຈຳພີ້ແຫຼະ ມັນຫວານເດ້ ຫວານ ອອແກນິກແທ້ຫວາເນາະ ໂຮງຮຽນເຮົາ ໝາກ ປອດໄພ ທາງຫຼັງເພິ່ນມາ ແຕ່ເສຍດາຍມັນຊິໝາກນ້ອຍກ່ອນເຂົາ ແຕ່ກໍບໍ່ເປັນຫຍັງ ແຕ່ກໍເນື້ອແໜ້ນຄືກັນ ໝາກນ້ອຍດີ ເພາະວ່າມັນຕ້ອງກິນກັນນາ ກິນຄຳລະໜ່ວຍ ແມ່ນ ຄຳລະໜ່ວຍເນາະ ອັນນີ້ມັນພັນຫຍັງນະ? ພັນເງາະໂຮງຮຽນ ເງາະໂຮງຮຽນເລີຍ ຄືກັນເບິດເລີຍຫວາ? ແມ່ນ ພັນດຽວກັນເບິດເລີຍ ຕົວນີ້ນະ ໂອເຄ ເຊີນທາງນີ້ເລີຍ ລູກຄ້າເພິ່ນກໍພາກັນມາ ມື້ວານບາງຄົນກໍເອົາສາດ ເອົາໂຕະ ເອົາຕັ່ງມານັ່ງຊິວ ເຮົາໄດ້ໄອເດຍວ່າຊິໄປເຮັດຢູ່ບ່ອນນັ້ນ ບ່ອນທີ່ມັນກວ້າງໆຫັ້ນ ຕົວນີ້ແຮງຫຼາຍພຸ້ນນະ ເທົ່າໃດລະ? ແມ່ນເບິດເລີຍນີ້ນະ ບັກເງາະນີ້ແມ່ນງາຂ້ອຍນີ້ ລ້ຽງໝາກໄມ້ນີ້ ຂ້ອຍໄດ້ມອບບັກເງາະຫຼາຍຄົນຢູ່ເດ້ ແມ່ນ ກິນຢູ່ຕະຫຼອດບັກເງາະນີ້ກໍ ບັກເງາະມັນຈະເປັນແຕ່ຊ່ວງນີ້ເດ້ລະ ແຕ່ມັກໝາກນ້ອຍ ບໍ່ໝາກໃຫຍ່ ເພາະໝາກນ້ອຍມັນນຸ້ມດີ ແລ້ວແຕ່ຄົນມັກເນາະ ບໍ່ຄ່ອຍມັກໝາກໃຫຍ່ ໄປເບິ່ງໂຊນໜ້າວ່າເພິ່ນມີຫຍັງຕື່ມອີກ ຂໍອະໄພເດີທີ່ມັນຍັງບໍ່ເປັນລະບົບລະບຽບ ຍັງຮົກຢູ່ ໂອ້ຍ ຫຍັງ ລູກຄ້າ ໂອ້ ປາໂຕນັ້ນນະ ເປັນຫຼາຍກະເດຍກະດໍໂຕນັ້ນ ນີ້ກໍປານໃດ? ອັນນີ້ມັນເປັນຮົ່ມ ເປັນແບບ ຊິວ່າຈັ່ງໃດ ເປັນອຸໂມງມັນເລີຍນະ ເຫັນບໍ່? ອຸໂມງມັນ ເປັນອຸໂມງໄປເລີຍ ແມ່ນ ຕ້ອງໄດ້ຄ້ຳເບິດ ໂອ້ ຕ້ອງໄດ້ຄ້ຳເບິດ ບໍ່ຄ້ຳມັນຫັກ ບໍ່ຄ້ຳມັນຕົກລົງມາມັນຫັກເບິດເລີຍນະ ເດີ ພີ່ນ້ອງໃຜຊິມາເດີ ເພາະວ່າສວນເພິ່ນນີ້ໝາກເງາະກຳລັງສຸກງາມຄັກ ຫວານເດີ ຫວານຫຼາຍ ນຸ້ມອີກ ເອົາໄປທາງນີ້ຊະເນາະ ແມ່ນລະ ອັນນີ້ມັນຊິເປັນອັນສວນສີດາກ່ອນ ແລ້ວຄ່ອຍລົງໄປນ້ຳຂອງ ເຫັນບໍ່ ລູກຄ້າມານັ່ງຊິວລູກ ໄປມາປິກນິກກໍສະບາຍເນາະ ຊິວ ບາງເທື່ອຊິເອົາເດັກນ້ອຍມາອີກ ປິກນິກ ໂອ້ ພໍດີເຫັນນ້ຳຂອງ ແມ່ນເດ້ ຝຸ່ນທີ່ເພິ່ນກຳລັງເອົາມາໃສ່ນະ ພໍດີເຫັນນ້ຳຂອງ ອັນນີ້ບັກສີດາຕົວະ ບັກສີດາເລີຍແຫຼະ ສ່ວນນີ້ ແມ່ນ ອັນນີ້ຫາກໍລົງໄດ້ປີປາຍໜຶ່ງນີ້ ໂອ້ ໄດ້ຫຸ້ມນີ້ ປີປາຍ 2 ປີລະ ປີປາຍຄືເປັນໝາກຮຽບຮ້ອຍ ແມ່ນ ເປັນໄວ ມັນເປັນກັບດິນເຮົາແດ່ ແລ້ວກໍເປັນເຮົາຮັກສາແດ່ ດິນມັນງາມເນາະ ແມ່ນ ດິນແຄມຂອງເດ້ ດິນນ້ຳຂອງ ວິວມັນກໍງາມຢູ່ ຖ້າວ່າທາງໂຕດຽວເຫັນວິວ ຕ້ອງໄດ້ເອົາອອກເບິດເລີຍນີ້ ເພາະວ່າໜຶ່ງຊິໃຫ້ຄົນມາຊິດເບັດບໍ່ ມາຕຶກປາ ແບບເຮັດກິດຈະກຳອີ່ຫຍັງຫຼາຍໆຢ່າງຫັ້ນນະ ແລ້ວກໍແບບບາງຄົນເຂົາກໍມັກຟີລຫາດຊີ້ນະ ຟີລລຸມແບບຊາຍໆ ນັ່ງເກັບກິນໄປ ກໍເຮົາຈະຈັດການເບິດ ທີ່ເຮົາເຫັນນັ້ນມັນຍັງເປັນຝັ່ງລາວເຮົາ ເປັນຝັ່ງໄທ ບໍ່ແມ່ນຝັ່ງໄທ ຝັ່ງໄທແລ້ວມັນນະ ແມ່ນຝັ່ງໄທລະ ຄືຈໍໆໜຶ່ງ ຈໍເລີຍ ໂອ້ຍ ກໍມັນຊິຮອດບ້ານເຮົາແລ້ວຕົວະ ແມ່ນລະ ເຮັດຂົວໄປກໍໄດ້ນີ້ນະ ຍ່າງໄປກໍໄດ້ຈັກໜ້ອຍ ໃກ້ໆອີ່ຫຼີນີ້ນະ ຍາມນ້ຳຂຶ້ນນີ້ມັນຂຶ້ນໄປຮອດ ເຖິງພີ້ບໍ່? ນ້ຳ ມັນແລ້ວແຕ່ປີ ເຖິງບໍ່? ນ້ຳເຖິງພີ້ບໍ່? ບໍ່ເຖິງ ສ່ວນຫຼາຍ ແຕ່ມັນຊິມີປີໜຶ່ງ ອີກ 2 ປີຫຼັງທີ່ແບບນ້ຳມັນຂຶ້ນແຮງໆຫັ້ນນະ ແຮງ ມັນຂຶ້ນໄປຮອດບ່ອນປະຕູທາງເຂົ້າເຮົາຫັ້ນນະ ປານນັ້ນພຸ້ນຫວາ? ແມ່ນ ຂຶ້ນ ຖ້ວມເບິດບ່ອນນີ້. ໂອ້ ແລ້ວພືດເຮົາບໍ່ກະທົບກະ ກະຍັງວ່າ ກະຍັງໂຊກດີທີ່ກູ້ຄືນມາໄດ້ນີ້ນະ. ໝາກງໍໝາກສີດາຟູອ່ອງລ່ອງເຕັມເບິດ. ໂອ້ ພໍ່ວ່ານະ ບໍ່ໃຫ້ເຈຍນ້ອງນະ. ມີກ້ອງທຸກໂຕທຸກມຸມ ນະ ມີກ້ອງ ຄວາມປອດໄພ ກ້ອງພ້ອມໂຕນີ້. Surveillance camera. ລູກຄ້າບໍ່ຄ່ອຍເຂົ້າມາຮອດພີ້ ມາຮອດພີ້ ສ່ວນຫຼາຍ ສ່ວນຫຼາຍບໍ່ເຂົ້າມາ ແຕ່ເຮົາແນະນຳມາທາງນີ້. ເພາະວ່າທາງນີ້ມັນເປັນຫຼາຍ ແຕ່ບໍ່ມີຄົນມາກິນ. ເອົາເລີຍ ກິນໄປພ້ອມ ແລ້ວກໍຍ່າງໄປພ້ອມ ແລ້ວກໍລົມແອນ້ອງຊາຍໄປພ້ອມ. ຊິວໆ. ເຈົ້າກໍກິນຢູ່ຫວາ? ກໍກິນ ບໍ່ ແຕ່ເຮົາ ເຮົາບໍ່ພໍເທົ່າໃດ ບໍ່ພໍເທົ່າໃດ ເຮົາບໍ່ມັກກິນໝາກໄມ້ເຮົານະ. ເປັນເຈົ້າຂອງສວນກໍເປັນແນວນັ້ນແຫຼະ. ເປັນເຈົ້າຂອງອັນໃດກໍ ເຜີໆໄປຊື້ເຂົາກິນຊ້ຳ. ງ່າຊິຫັກ ງ່າກໍຊິຫັກ ເພາະວ່າມັນເປັນໝາກຫຼາຍ ເປັນໝາກຫຼາຍ ຕ້ອງເອົາໄມ້ມາຄ້ຳອີກເລີຍ ຈະໄດ້ໄມ້ຄ້ຳພຸ້ນ. ແມ່ນ ໄດ້ກິໂລ ກິໂລ. ທຳມະຊາດອີກ. ແຕ່ວ່າໝາກມັນຢາກນ້ອຍ ແຕ່ວ່າເປັນ ມັນນຸ້ມດີ. ເຂົາປູກທຳມະຊາດ. ແຕ່ວ່າບາງຄົນກໍມັກໝາກນ້ອຍ ແຕ່ວ່າຂ້ອຍມັກໝາກນ້ອຍຊິ ນຸ້ມດີ. ໜໍ່ໄມ້ກໍມີ ອັນນັ້ນກໍແມ່ນບໍ່? ແມ່ນເບິດ. ໃສ່ບັກຕອງນຳໝົດແລ້ວບໍ່? ບັກຕອງນັ້ນ ຫຼັກໆກໍແມ່ນຕົ້ນໃຫຍ່ຕົ້ນນັ້ນ. ເພາະວ່າ ໄປທາງນັ້ນບໍ່? ຮະ? ນີ້ ທາງນີ້ ທາງນີ້ ທາງນີ້. ແຕ່ລະຕົ້ນນີ້ກໍຕ້ອງເປັນຫຼາຍ ເຮົາຕ້ອງ ເປັນຫຼາຍ. ເບິ່ງໝາຍຄວາມວ່າ ເຮົາຕ້ອງເປັນຫຼາຍ ຄວາມວ່າມັນຫຼາຍ ມັນໜັກ ຈະໄດ້ເອົາຫຍັງມາຄ້ຳ. ເພາະວ່າໝາກຫຼາຍ ໝາກຫຼາຍອີ່ຫຼີ ດົກໆ. ມັນຊິມີຕົ້ນໜຶ່ງດອກທີ່ຢູ່ຫັ້ນນະ ຢູ່ໃກ້ໆຕູບທີ່ເຮົາຍ່າງກາຍມາຫັ້ນ. ຕົ້ນນັ້ນຫັ້ນນະ ມັນເປັນຮອດ 600 ໂລພຸ້ນໃດ. ໂອ້ ຕົ້ນດຽວນັ້ນນະ? ແມ່ນ 3 ເດືອນນະ ຫາເກັບ ຕັດເກັບ ຕັດເກັບນະ. ປົກກະຕິນີ້ເລີ່ມແຕ່ມັນ ເລີ່ມທີ່ວ່າສຸກຊີ້ແລ້ວ ມັນດົນປານໃດມັນເຊົາ? 3 ເດືອນ. 3 ເດືອນບໍ່? ປີນີ້ ປີນີ້ 3 ເດືອນ. ແມ່ນ ປີນີ້ເປັນຊ້າທີ່ສຸດ. ເພາະວ່າປົກກະຕິແລ້ວສົງການມາມັນຊິເລີ່ມຂຽວເບິດລະ ເລີ່ມຂຽວແລ້ວຜ່ານໄປ 2 ອາທິດເລີ່ມເປັນເບິດລະ. ແຕ່ປີນີ້ມັນເປັນກາງເດືອນ 5 ມັນເປັນຢາກເປັນຊ້າ ແມ່ນ ເປັນຊ້າ ເພາະວ່າຝົນຟ້າເຮົາບໍ່ດີນະ. ໂອ້ ແມ່ນ ອາກາດກໍມີສ່ວນນຳ. ໝາກອັນນີ້ມັນມັກຝົນບໍ່? ມັກນ້ຳບໍ່? ບໍ່ປານໃດບໍ່? ກະມັນນ້ຳຊ່ຳຢູ່ເດ້ລະ. ເຮົາໄດ້ຫົດນ້ຳຢູ່ຍາມນັ້ນ? ເອົາ ຫົດ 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 ແຕ່ຖ້າແມ່ນຊ່ວງນີ້ກະບໍ່ໄດ້ຫົດ. ພະຍາແຖນມັນຈັດການໃຫ້ ແຖນຢູ່ເທິງຟ້າມັນຈັດການໃຫ້ ພະຍາແຖນເທິງຟ້າຈັດການໃຫ້. ແມ່ນ ເອົາ ດິນຊຸ່ມເນາະ. ແມ່ນ ຫາກໍຕົກແລ້ວບາງສວນນີ້ ຄືວ່າໝາກງໍນີ້ເຮົາກິນໄປຊີ້ ເຮົາກໍຖິ້ມລົງໄປຊີ້ ມັນກໍເປັນຝຸ່ນຕໍ່ໄປ. ແມ່ນ ເປັນຝຸ່ນຕໍ່ໄປເລີຍ ຝຸ່ນໄປຕໍ່. ແມ່ນ ແຕ່ເຮົາຊິໄດ້ເຮັດຈຸດຖິ້ມຂີ້ເຫຍື້ອອີກຕ່າງຫາກ ເພາະວ່າສາມາດນຳເອົາອາຫານເຄື່ອງດື່ມອີ່ຫຍັງເຂົ້າມາໄດ້ເບິດເດ້. ຂີ້ເຫຍື້ອ. ແມ່ນ ຕົ້ນນ້ອຍໆໜຶ່ງເປັນເຕັມຕົ້ນເລີຍ. ແປວ່າສວນເຮົານີ້ຫຼັກໆແລ້ວແມ່ນອັນໝາກເງາະ ໝາກເງາະຫຼັກໆເລີຍ. ເອີ ໝາກເງາະຫຼັກໆເລີຍ. ແມ່ນ ແຕ່ວ່າເຮົາມີໝາກໄມ້ແນວອື່ນເສີມມາ. ແມ່ນ ກໍຄືຮອງມາກໍໝາກສີດາ. ໜ້າສົນໃຈ ເພາະວ່າປີນີ້ເປັນປີແລກທີ່ເຮັດອັນ ບຸບເຟ ບຸບເຟ ແມ່ນລະ ບຸບເຟໝາກໄມ້. ສາເຫດທີ່ມາເຮັດກໍຄືຄົນງານມັນບໍ່ຄ່ອຍມີ ແລະອີກຢ່າງພໍ່ແມ່ກໍເມື່ອຍຫຼາຍລະ ເພາະວ່າມັນຕ້ອງໄດ້ໃຊ້ເວລາ ແລະອີກຢ່າງຜົນຕອບແທນມັນກໍບໍ່ດຸ່ນດ່ຽງຫັ້ນນະ. ສວນຂອງເຈົ້ານີ້ມີໝາກໄມ້ ແລ້ວໄປປູກຢູ່ໜ້າຕະຫຼາດ ໄປຂາຍຢູ່ໜ້າຕະຫຼາດເຈົ້ານີ້ ເໝາະສົມຫຼາຍ. ເໝາະສົມທຸກຢ່າງ. ອັນນີ້ແມ່ນໝາກອັນນ້ຳເຕົ້າຫວາ? ແມ່ນລະ ນ້ຳເຕົ້າ ແຕ່ກີ້ພໍ່ຕູ້ປູກ. ຫວາ? ແມ່ນລະ ແຕ່ຕອນນີ້ ໂອ້ ບໍ່ຍັງລະ. ນີ້ ນ້ຳເຕົ້າ ນ້ຳເຕົ້າ ນ້ຳເຕົ້າເກົ່າ ກິນໄດ້ແຕ່ບໍ່ເນາະ? ກິນໄດ້ ນ້ຳເຕົ້າ. ແຕ່ພວກນີ້ກຳລັງ ແໝ ກຳລັງຂຽວໆຢູ່ ຊິສຸກຂຶ້ນມານີ້. ອັນນີ້ໝາກອັນດຽວກັນເນາະ? ອັນດຽວກັນ. ບໍ່ມີໝາກອັນ ລຳໄຍບໍ່? ບໍ່ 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 ເອີ ໝາກລຳໄຍມີຫວາ? ໝາກລຳໄຍເຮົາມີແຕ່ເປັນຕົ້ນໃຫຍ່ບາດດຽວເລີຍ ເຮົາບໍ່ໄດ້ແບບເຮັດເປັນສວນຈັ່ງຊີ້ນະ. ມັນກໍຄືວ່າແຫຼະ ຄີຫຼັກເຮົາແມ່ນໝາກເງາະ. ຄີຫຼັກເຮົາກໍປູກເປັນສວນ ຄ້າຍໆຄືກັບໝາກລຳໄຍ ມັນບໍ່ມີແມງອັນນ່າ ແມງແຄງມາຈັບຫວາ? ບໍ່ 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 ຕົວນີ້ມັນບໍ່ຄ່ອຍຄືໝາກລຳໄຍ ເພາະໝາກລຳໄຍມັນຊິຫວານກວ່າເດ້. ອັນນີ້ມັນ ໝາກເງາະນີ້ພືດບໍ່ ພວກພືດພັນຕ່າງໆ ມັນບໍ່ຄ່ອຍມາເຈາະມາກິນຫວາ? ບໍ່ຄ່ອຍມີບໍ່ ຫຼືວ່າມັນເປືອກມັນໜາ ແມງໄມ້ກິນຍາກ? ແມ່ນລະ ເພາະວ່າເຮົາກໍບໍ່ຄ່ອຍອັນນັ້ນເດ້. ເອີ ແຕ່ວ່າສັງເກດເບິ່ງວ່າສ່ວນຫຼາຍໝາກເງາະຊິບໍ່ມີແມງມີຫຍັງເນາະ. ບໍ່ມີ ບໍ່ມີ ແມ້ແຕ່ວ່າອັນນີ້ມັນອັນນ່າ ອໍແກນິກ ກໍຍັງແມງເຈາະບໍ່ໄດ້ຄືໝາກໄມ້ອື່ນໆ. ພິເສດ ແຕ່ວ່າ ພິເສດ ພິເສດ ມັນໜັງມັນໜາ. ແມ່ນ ໜັງໜາ ມີ ໜັງຊ້າງເດ້ຕົວນີ້ນະ. ນີ້ເຮົາຊິເອົາວ່າຊິເອົາຈຸດນີ້ເປັນຈຸດກາງ. ເອີ ຕົວນີ້ຊິເຮັດໝ່ອງໃດຕົວນີ້? ຕົວນີ້ວ່າຊິເຮັດເປັນຈຸດກາງ ເຮັດໃຫ້ແບບຄົນ ຄົນທີ່ເຂົາເຈົ້າເກັບຍ່າງເລາະມານັ່ງກັນຢູ່ພີ້. ໂອ້ ມາແບບເຮັດເປັນຮົ່ມຢູ່ບ່ອນນີ້. ເຮົາຊິ ໂຕະຕັ້ງແຄມ ເອົາໂຕະຕັ້ງມາ ແຄມຢູ່ນີ້. ແມ່ນລະ. ຄືວ່າເຂົາເຈົ້າຊິມັກກອງຕົ້ນໄມ້ຫຼາຍກວ່າ ແມ່ນບໍ່? ເອົາສາດມາ ເປັນທາງ ເປັນທາງເລືອກ ເປັນສູນກາງວ່າຊັ້ນຊະ ສູນກາງທີ່ແບບສະດວກ ແບບມີຕົ້ນໄມ້ ມີຮົ່ມມີຫຍັງໃຫ້. ເຮົາຊິມີ ກວ້າງອີກ. ແລ້ວບັດນີ້ບໍ່ເຮັດອັນ ແບບວ່າມີອັນນ່າ ຂາຍຂອງກິນອີກບໍ່? ມີເຂົ້າໜຽວ ມີປີ້ງໄກ່ ມີຫຍັງ ເຮັດແບັກອັບໄປເນາະ. ແບັກອັບ ແມ່ນລະ ມີເຄື່ອງດື່ມ ມີຫຍັງໃຫ້ ແຕ່ກໍສາມາດນຳເອົາອາຫານຫຍັງເຂົ້າມາໄດ້ເອງ. ຕາມປົກກະຕິແລ້ວ ຄັນຄົນມາ ເຂົາເຈົ້າມານີ້ ເຂົາເຈົ້າຊິມັກເອົາສາດມາແລ້ວໄປນັ່ງຢູ່ກອງຕົ້ນໄມ້ຫັ້ນ ເພາະວ່າມັນ ມັນຊິວດີເນາະ. ໜຶ່ງ ບັນຍາກາດ ສອງມາມັນຮົ່ມ ແລ້ວກໍເຢັນດີກວ່າ. ແມ່ນລະ ແມ່ນລະ. ກະຂີ້ລັກເຮົາກໍແມ່ນໝາກເງາະ ໝອດໝາກອີ່ຫຍັງຕ່າງໆ ມັນກະທະຍອຍໜ້ອຍໆ. ແຕ່ລະປີນີ້ຂາຍ ມີບັນຫາເລື່ອງຂາຍຕິ? ບໍ່ມີບັນຫາເລື່ອງຂາຍ ຂາຍເບິດທຸກປີຢູ່ແລ້ວ. ມີລູກຄ້າມາຮັບຢູ່ຕະຫຼອດ. ແມ່ນ ເຮົາຊິໄປສົ່ງແດ່ ລູກຄ້າໂທສັ່ງແດ່. ແລ້ວມັນຊິມີບັນຫາດຽວກໍຄື ມັນບໍ່ມີຄົນ ບໍ່ມີຄົນຊ່ວຍຢູ່ໃນສວນ. ໂອ້ ຫາຄົນ ແມ່ນ ກໍຍາກແມ່ນບໍ່? ກໍຄືວ່າແຫຼະເນາະ ມັນກໍຈ້າງຄ່າແຮງມື້ໜຶ່ງ ມັນກໍຕົກໄປແລ້ວ ເອົາຫົວ 2-3 ແສນເດເນາະ. ເອົາມື້ໜຶ່ງກໍ ເອົາຂັ້ນຕ່ຳກໍຫົກຄົນນະໄປ ຄົນງານນະ. ຂາຍກໍບໍ່ໄດ້ຫຼາຍເນາະ. ແມ່ນລະ ລັງໜຶ່ງເຮົາກໍໄດ້ດ້າມເທົ່າໃດໜຶ່ງ. ເອົາອອກຫ້າ ສ່ວນອັນນີ້ບັກ ຫຸ່ງ ຄ່າແຮງງານໄປ. ບັກຫຸ່ງກຳລັງເອົາລົງໃໝ່ຕົວນີ້. ອັນນີ້ມັນປູກບັກຫຸ່ງ ບັກຫຸ່ງພ້ອມ. ແມ່ນ. ອັນນີ້ຕ້ອງເຮົາໄດ້ຮັກສາເບິດປີເດ້ເນາະ ນີ້ ແມ່ນ ຕົ້ນບັກໝີ່ຕົວນັ້ນເດ້. ບໍ່ ບັກຫຸ່ງນີ້ຮັກສາບໍ່ຍາກ ບັກຫຸ່ງນະ. ຍາກຫວາ? ບໍ່ຍາກ ບໍ່ຍາກ ມີແຕ່ປ່ອຍໃຫ້ມັນເລີຍ. ປ່ອຍແລ້ວກໍທ່ຽວເອົາຝຸ່ນຫຍັງມາໃສ່ ມັນກໍນີ້ແຫຼະ ບໍ່ໄດ້ຈອບຄືບັກເງາະ. ເງາະນີ້ມັນຕ້ອງໄດ້ຈອບຕະຫຼອດ. ຈັ່ງໃດກໍຢ່າເດີພີ່ນ້ອງ ຢູ່ໃສກໍຢ່າ ແຕ່ວ່າຄັນເຫັນວິດີໂອນີ້ແລ້ວກໍມາເດີ ມາຫຼິ້ນມາຫົວ ແປວ່າສວນເພິ່ນກວ້າງໃຫຍ່ໄພສານ. ໝາກເງາະ ໂດຍສະເພາະໝາກເງາະຫຼາຍອີ່ຫຼີ. ບຸບເຟກໍ 89 ບໍ? ແມ່ນລະ ບຸບເຟ 89 ຜູ້ໃຫຍ່. ຜູ້ໃຫຍ່ ແລ້ວກໍກິນເບິດມື້ໄດ້ບໍ່ອັ້ນອີກ. ບໍ່ອັ້ນເລີຍ. ຕໍ່ໄປນີ້ເພິ່ນຊິ ມື້ນັ້ນ ວັນທີ 20 ບໍ ເພິ່ນຊິມີການໜຶ້ງເຂົ້າໜຽວມາບໍ ປີ້ງໄກ່ ຂາຍຂອງ ຕຳບັກຫຸ່ງໄປຊັ້ນເດີ. ໂດຍ. ກໍເອົາສາດເອົາຫຍັງມາກໍຊີ້ລະ ປູທັງຮົ່ມ ແລ້ວກໍນັ່ງຫຼິ້ນຢູ່ຫັ້ນກໍໄດ້ ເປັນແບບປິກນິກ ແບບງ່າຍໆ ບັນຍາກາດດີ ແລ້ວກໍເຢັນດີ. ທາງກໍມາງ່າຍໆ ບໍ່ໄກ. ທາງກໍມາງ່າຍໆ ທາງລົດ ເອົາລົດໄຟຟ້າມາກໍໄດ້. ມື້ນີ້ກໍເອົາລົດໄຟຟ້າມານະ ພວກອ້າຍກໍໄດ້. ມັນຫຼາຍກິໂລເດ້. ແມ່ນ 10 ໂລອະ ມີ 10 ໂລ. ຕົວນີ້ປະມານ 10 ກິໂລ. ແມ່ນ 10 ໂລ. ໂອ້ ຂັ້ນຕ່ຳອະ. ບໍ່ຮູ້ວ່າມັນ ມັນ ຈຶ່ງໄດ້ຈັ່ງໃດເນາະ ນ້ອຍໆນີ້ ຈຶ່ງໄດ້ບັກຫຼາຍ. ມັນໜຽວເດ້ ກິ່ງມັນໜຽວ. ໂອ້ ເມື່ອກີ້ນີ້ຕັດແຝດອອກມາ. ແຕ່ນ້ອຍໆນີ້ບໍ່ສຸກ ນ້ອຍໆນີ້ຕ້ອງເອົາໄປເຮັດແກງເຮັດຫຍັງໄປຊັ້ນລະ. ຕົວນີ້ນີ້ພ້ອມແລ້ວນີ້ ແກ່ພ້ອມກິນເລີຍ. ຕຽມຊິສຸກແລ້ວນີ້. ສຸກລະ. ສຸກແລ້ວເນາະ. ແມ່ນ. ສຸກແລ້ວນີ້. ສຽບໄມ້ໄວ້ຄືນໜຶ່ງ ພໍດີກິນໄດ້ເບິດ. ເປັນແນວໃດບັກເງາະສວນນີ້? ສະອອນບັກເງາະ ຄວາມບໍ່ຫຼາຍ ຄວາມວ່າມັນນັ້ນໝາກດົກຫັ້ນນະ ສັງເກດເບິ່ງ ຈົນໄດ້ເອົາໄມ້ຄ້ຳ ໄມ້ຄ້ຳໄວ້. ຄັນບໍ່ຄ້ຳນີ້ລະແມ່ນຈຳພື້ນໂລດ ເພາະວ່າໝາກມັນດົກອີ່ຫຼີ. ໝາກມັນນ້ອຍຢູ່ ແຕ່ວ່າມັນຫວານ ຫວານແລ້ວກໍກອບ ກອບ ແລະທີ່ສຳຄັນຫັ້ນນະ ເວລາເຮົາກິນທາງໃນນະ ອັນນ່າ ຊີ້ນມັນບໍ່ ອັນນັ້ນ ບໍ່ຕິດ ອັນນ່າ ແກ່ນທາງໃນນະ ມັນແຊບ. ໝາກເງາະ ເຂົາເຈົ້າເອີ້ນໝາກ ອັນນ່າ ໝາກເງາະ ອັນນ່າ ໂຮງຮຽນ ພັນມັນແຊບ. ຈັ່ງໃດກໍຢ່າເນາະ ຂໍຂອບໃຈນຳອ້າຍນ້ອງຊາຍທີ່ເພິ່ນສະຫຼະເວລາ ອັນ ພາເຮົາເລາະຫຼິ້ນຕາມໃນສວນເພິ່ນ ເພາະວ່າເຮົາກໍຖາມຄຳຖາມເລັກໆນ້ອຍໆ ເລື່ອງສວນເພິ່ນ ຄວາມເປັນມາຂອງສວນເພິ່ນ ເຮົາກໍບໍ່ໄດ້ຖາມເພິ່ນຫຼາຍ. ກໍຝາກທຸກຄົນເນາະ ມາອຸດໜູນ ມາເລາະ ມາພັກຜ່ອນຢູ່ນີ້ໄດ້ ສະຖານທີ່ເຮົາ ໝາກເງາະມີເກັບໃຫ້ກິນແຫຼະ ຕາມສະບາຍເລີຍ. ມາບໍ່ຮອດຈອດບໍ່ເຖິງກະມີຊ່ອງທາງຕິດຕໍ່ໃຫ້. ເອົາເບີເຮົາເນາະ. ແມ່ນ. ເບີ WhatsApp ແມ່ນ 55083054 ຫຼືວ່າ Facebook ເຮົາແມ່ນແຊມ ຫົງປະທຸມ. ແຊມ ຫົງປະທຸມ. ແມ່ນລະ ຕິດຕໍ່ເຮົາໄດ້ໂດຍຕົງເລີຍ. ໂດຍ ມານີ້ກໍຂໍຂອບໃຈເດີ ບໍ່ເປັນຫຍັງ ທີ່ ມາເລາະຢ້ຽມສວນເຮົາ. ໂອ້ ໝາກລະມຸດກໍມີວະນີ້ນະ. ມັນຫວານບໍ່? ມັນຫວານບໍ່? ດຽວຊີມເບິ່ງກ່ອນດູ. ລະມຸດ ຫວານປານນ້ຳຕານ. ຫວານປານນ້ຳຕານບໍ່? ລະວັງ ຫວານແທ້ ຫວານວ່າ ລະວັງທາດນ້ຳຕານຂຶ້ນເດ້. ຫວານອີ່ຫຼີເດ້. ໂອ້ ມັນໜ່ວຍນ້ອຍແຕ່ມັນຫວານຂະໜາດເລີຍ. ນ້ອຍໆ ແນວນ້ອຍແຕ່ຫວານເນາະ. ໂອ້ ທີ່ສຳຄັນຄືອັນນັ້ນ ໝັ້ນໃຈວ່າບໍ່ມີສານເຄມີ ປອດໄພ 100%. ແມ່ນແຫຼະ. ເພາະວ່າດິນງາມຫຼາຍ ກໍຈະບໍ່ຈຳເປັນຕ້ອງໃສ່ສານເຄມີອີ່ຫຍັງ. ປູກທຳມະຊາດຂະໜາດເລີຍ ຫວານແທ້ຫວານວ່າ. ແຊບ. ເພິ່ນກໍມີຫຼາຍແນວຕົວະຊັ້ນນະ ປະສົມປະສານກັນຢູ່ໃນນີ້. ມີຫຼາຍແນວ ແຕ່ຫຼັກໆແມ່ນໝາກເງາະ. ເງາະ. ແຕ່ວ່າກໍມີອັນນ່າ ໝາກໄມ້ຊະນິດອື່ນປົນເປກັນໄປນຳ. ແຕ່ວ່າເປັນຕົ້ນໝາກເງາະແລ້ວ ເປັນຮູ້ສຶກວ່າມີໂລດສວນເພິ່ນ ຈົນວ່າໄມ້ຄ້ຳໄວ້ທຸກກົກທຸກກົກ. ຕາຍ ຕາຍ ຕາຍ. ພາະວ່າດິນເພິ່ນມັນນີ້ໜ້າຈະດີ ເພາະວ່າແຄມຂອງເລີຍ ຕິດແຄມຂອງເລີຍ. ຕອນນັ້ນເຮົານີ້ຍ່າງມາຈົນວ່າສຸດເກືອບແຄມຂອງ. ເໝາະສົມອີ່ຫຼີສະຖານທີ່ຂອງເພິ່ນ. ລຸ່ມໆນີ້ມັນໝາກສີດາ. ຕົວນີ້ ຕົ້ນຕ່ຳໆ ຕ່ຳໆ ກິນສະບາຍຂະໜາດເລີຍ ບໍ່ຕ້ອງປີນຂຶ້ນມັນຍາກ. ໂອ້ ສຸກສະບາຍຊາວນາ. ຫຼັງຈາກອ້າຍນ້ອງຊາຍເພິ່ນພາເຮົາໄປເລາະຫຼິ້ນສວນຂອງເພິ່ນ ແລ້ວກະເລາະເບິ່ງນັ້ນເບິ່ງນີ້ ກະປາກົດວ່າຫຼັກໆແລ້ວມັນຊິແມ່ນໝາກເງາະ ເພິ່ນກະມີໝາກສີດາແດ່ ໝາກອັນນ່າມີ້ ໝາກລະມຸດແດ່ ປະສົມປະສານກັນ ໝາກຕອງກະມີ. ກໍຖືວ່າສວນນີ້ສວຍສົດງົດງາມດີ. ບຸບເຟຫັ້ນ 89,000 ກີບ ຜູ້ໜຶ່ງກິນຈົນວ່າອີ່ມພຸ້ນລະ ຍັງອອກໄປໝົດມື້ເລີຍ. ຖ້າຫາກວ່າຢາກໄດ້ເມືອບ້ານກະ ເພິ່ນຂາຍກິໂລໜຶ່ງຫັ້ນ 45,000 ກີບ. ອັນທາງມາກໍບໍ່ຍາກດອກ ທາງມາກໍໄດ້ ມາຫາໄດ້ງ່າຍດີ. ເອົາ ຂອບໃຈຫຼາຍທີ່ວ່າພີ່ນ້ອງເຂົ້າມາຮັບຊົມວິດີໂອຂອງເຮົາ. ສະບາຍດີ.